6 ໂມງ ພີ່ນ້ອງເອີຍ ນ້ອງສອນ ປ້າ ລຸຍມາເຖິງພີ້ເລີຍ ມາຕາມເຖິງທີ່ພັກທີ່ເຊົາເລີຍ ພີ່ນ້ອງເອີຍເນາະ. ສົງໄສດີອົກດີໃຈ ພີ່ນ້ອງເອີຍ ຊິໄດ້ມຸງຫຼັງຄາຫຼັງໃໝ່ເນາະ. ຕັດກ້ວຍມາໃຫ້ໃຜ? ຮະ? ຕັດກ້ວຍ ຕັດກ້ວຍມາໃຫ້ໃຜ? ໃຫ້ສະເລີ. ຮະ? ສະເລີບ້ານສະກີ. ສະເລີບ້ານສະກີ. ຕັດຫຼາຍບໍ່? ຄັນໜຶ່ງ ລົດ ລົດຄັນໜຶ່ງນີ້. ເຮົາເອງ ເອົາເຮືອນເຈົ້າເອງນີ້. ອໍ ບໍ່ໄດ້ແສນໜຶ່ງສອງແສນ ຈະໄດ້ເງິນປະມານແສນໜຶ່ງສອງແສນ. ຈະໄດ້ຕົວໜຶ່ງໝູ່ແຫຼະ. ອໍ ມາເຮັດພີ້ ແລ້ວເຮືອນຊະກ່ອນ ມັນຈະລວມຫາເງິນ ປະມານນັ້ນ. ປາດໂທ້ ພີ່ນ້ອງເອີຍເນາະ ຕອນນີ້ 6 ໂມງ ພີ່ນ້ອງເອີຍ ນ້ອງສອນ ປ້າ ລຸຍມາເຖິງພີ້ເລີຍ ມາຕາມເຖິງທີ່ພັກທີ່ເຊົາເລີຍ ພີ່ນ້ອງເອີຍເນາະ. ສົງໄສດີອົກດີໃຈ ພີ່ນ້ອງເອີຍ ຊິໄດ້ມຸງຫຼັງຄາຫຼັງໃໝ່ເນາະ. ເອົາ ສະບາຍດີປ້າລຸງແຕ່ເຊົ້າແດ່. ສະບາຍດີ. ຫັ້ນ ເຮົາກໍຕອກໂປ່ງ ທັງວັດທັງວາ ເຮົາກໍຕອກໂປ່ງ ພີ່ນ້ອງເອີຍ. ລົດໄອ້ຄູ່ໃຈເນາະ. ຕື່ນຈັກໂມງເຊົ້ານີ້ ນອນຫຼັບຢູ່ບໍ່? 5 ໂມງ. ຕື່ນ 5 ໂມງ. ເອົາ ພີ່ນ້ອງນະ ມື້ນີ້ກະເປັນມື້ເຊົ້າໆເນາະ ອີກມື້ໜຶ່ງ ອີກມື້ດີມື້ງາມເນາະ ທີ່ຈະມ້າງຫຼັງຄົງຫຼັງຄາຂອງນ້ອງສອນ ພີ່ນ້ອງເອີຍ. ແດດກະ ໂອ້ ເປັນໃຈຂະໜາດ ພີ່ນ້ອງເອີຍເນາະ ເທວະດາຮັກແພງເນາະ. ໂດຍ. ມາປຸກທີມງານເລີຍແຕ່ເຊົ້າເລີຍ ພີ່ນ້ອງ ໄປໆ ຊ່າງມາແລ້ວ. ເປັນໜ້ອຍຊ່າງຄືຊິມາເນາະ. ພີ້ ອໍ ລຸ້ນເອົານີ້ມັດເລີຍນີ້ ບໍ່ເນາະ. ໂດຍ. ມັນທົນແລ້ວ ເອົາກ້ວຍມັດເນາະ. ຕື່ນເຊົ້າຫຼາຍ ພີ່ນ້ອງ ຊົງຫຼວງຊົງເລັງຢູ່ປານນີ້. ພໍ່ຢູ່ເຮືອນບໍ່? ຢູ່ເຮືອນ. ບໍ່ພາເພິ່ນໄປໃສເດີ ເພິ່ນຢູ່ເຮືອນ ໃຫ້ເພິ່ນເບິ່ງນຳກັນ ແລ້ວກະເບິ່ງບອກຂອບທັງເຮືອນທັງຊານເນາະ. ບອກແລ້ວ. ຮະ? ລາວບອກແຕ່ເຊົ້າ. ບອກແລ້ວ. ໂອ້ ຕື່ນມາລາວບອກເລີຍບໍ່? ບອກຂອບແຕ່ເຊົ້າເລີຍ. ເປັນຫຍັງເອີຍ ຕື່ນກ່ອນຊ່າງຕ້ອນຮັບເລີຍ ພີ່ນ້ອງເອີຍເນາະ. ນ້ອງສອນເພິ່ນບຸກມາເຖິງບ້ານພັກເລີຍ ພີ່ນ້ອງເອີຍ. ຈັກມື້ບໍ່ ມານອນບໍ່? ມານອນນຳສະບາຍບໍ່ຈັກມື້? ເອົາ ລອງນອນເບິ່ງຈັກຄືນເດ້ ນອນຫ້ອງແອ. ບໍ່ຢາກ. ບໍ່ຢາກລອງບໍ່? ຮະ? ຄືເຫັນເຈົ້າເວົ້າວ່າຢາກນອນຈັກຄັ້ງໜຶ່ງຍັງດີນະ. ຄັກໃດ໋ ໃຫ້ເຈົ້າໜາວຫັ້ນແຫຼະ. ເວົ້າແທ້ ຕັ້ງແຕ່ເກີດມານີ້ເຄີຍນອນຢູ່ບໍ່ບ້ານພັກ? ບໍ່ເຄີຍ. ເຄີຍນອນໂຮງແຮມຫຍັງບ້ານພັກ ບໍ່ເຄີຍບໍ່? ແມ່ນບໍ່? ເຈົ້າວ່າຖ້າແສງຜູ້ສາວໄປບໍ່ຈັກ. ມີແຕ່ນອນແຕ່ພຸ້ນ ຢູ່ຖຽງນາ. ຖຽງນາ. ໂອ້ຍ ພີ່ນ້ອງເອີຍເນາະ ຈັກມື້ມານອນເບິ່ງ ນອນສະບາຍ ນອນນຳກັນສາມສີ່ຄົນ. ຖ້າວ່າຢາກມາເດີ ມານອນໄດ້ ເປັນຫຍັງ ພານອນຈັກຄັ້ງໜຶ່ງ ບໍ່ເຄີຍໄດ້ເຮົານອນກໍໄດ້ນອນເດ້ວະ. ບໍ່ຢາກບໍ່? ຮະ? ມື້ຄືນບໍ່ໄດ້ຝັນຫຍັງອີກບໍ່ມື້ຄືນ? ບໍ່ໄດ້ຝັນເນາະ. ກິນເຂົ້າກ່ອນບໍ່? ບໍ່ກິນເຂົ້າກິນນ້ຳບໍ່? ຕອນເຊົ້າ ກິນແຕ່ເຊົ້າແຫຼະ. ເຊົ້າໂພດບໍ່? ເອົາ ເອົາ ພີ່ນ້ອງເອີຍ ເຊົ້າ. ໄປຊະເນາະ. ໂອ້ ຄັກອີ່ຫຼີອັນນີ້. ມາຮັບໄດ້ບໍ່? ມາຮັບເລີຍນີ້. ເອົາ ຮຶບ ອໍ ໂທ້ ໂອ້ ພີ່ນ້ອງເອີຍເນາະ. ສະບາຍດີ. ພາໄປ ພານ້ອງສອນ ນ້ອງສອນມາຮັບເຖິງທີ່ເລີຍ ພີ່ນ້ອງເອີຍ. ພາໄປບຸກ ຊ່າງກໍຍັງບໍ່ໄດ້ມາ. ຊ່າງຍັງບໍ່ໄດ້ມາ ມາຮັບກ່ອນ. ມາຮັບກ່ອນ. ໂອ້ຍ ຕື່ນເຕັ້ນ ຕື່ນເຕັ້ນເນາະ ຕື່ນເຕັ້ນໃສ່ຫຼັງຄາໃໝ່ ພີ່ນ້ອງເອີຍ. ອໍ ເອົາ ເອົາ ມາ ຕັ້ງແຕ່ 6 ໂມງເລີຍນີ້. ຕື່ນເຊົ້າປົກກະຕິໄດ້ບ່າວບຸນກະ ຈົນນອນບໍ່ຫຼັບ ຕື່ນເຕັ້ນເດ້. ຕື່ນເຕັ້ນ. ຢ້ານໝູ່ໄປປະ ແມ່ນຫຍັງ ຈົນບໍ່ໄດ້ຫຼັບ. ໂອ້ ຕາຍ. ສຽງກົນບ່າວເຜິ້ງກໍພໍແຮງ. ພາກັນນອນນຳກັນມື້ຄືນນີ້ ຍັດສີ່ຄົນເລີຍພີ່ນ້ອງເອີຍ. ປົກກະຕິຫ້ອງນອນໄດ້ສາມຄົນ ຍັດສີ່ເລີຍມື້ຄືນນີ້ ແຕ່ວ່າກະເສຍຄ່າຫ້ອງເພີ່ມໃຫ້ເພິ່ນພີ່ນ້ອງເອີຍເນາະ. ຈາກ 250,000 ເປັນ 300,000 ເກົ່າເນາະ. ຄ່າຂະໜົມເພິ່ນ. ຄ່າຂະໜົມ ຄ່າຜ້າຫົ່ມເພິ່ນອີກຕື່ມພີ່ນ້ອງເອີຍ. ໄປຊະ ເມືອຖ້າຢູ່ເຮືອນເດີຊະເດີ. ໂດຍ. ດຽວຊິໂທທາງຊ່າງເພິ່ນໄປກ່ອນບັດນີ້ພີ່ນ້ອງເອີຍເນາະ. ໄປ ເອົ້າ ຂີ່ລົດພຸ້ນນຳກັນບໍ່? ອໍ ໄປຊະພີ່ນ້ອງເອີຍ ດຽວໄປພໍ້ກັນຢູ່ເຮືອນນ້ອງສອນພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວກະຮັບຊົມນຳກັນເນາະ ຊ່າງຊິມາມ້າງເຮືອນມື້ນີ້ຈະວ່າຈັ່ງໃດເນາະ. ຂໍໃຫ້ລຸລ່ວງໄປໂດຍດີພີ່ນ້ອງເອີຍ ໄປ. ເອົ້າ ພີ່ນ້ອງເອີຍ ຕັດພາບມາທາງເຮືອນນ້ອງສອນບາດນີ້ເນາະ ແດດເຈີດຈ້າ. ນ້ອງເພິ່ນກຳລັງຊິແຕ່ງໂຕໄປໃສເດ້ພີ່ນ້ອງເອີຍເນາະ. ລອກຄາບຈາກຊຸດໃໝ່ໆຫຼໍ່ໆ ມາເປັນຊຸດຊາວໄຮ່ຊາວສວນບາດນີ້ ຊິມຸ່ງໜ້າໄປທາງໃດເດ້ບາດນີ້ເນາະ. ຊ່າງກຳລັງຊິມາພີ່ນ້ອງເອີຍເນາະ. ມ້າງແຕ່ເຊົ້າມັນຈັ່ງແລ້ວໄວ ເພື່ອເຮົາມຸງເພື່ອເຮົາຫຍັງອີກ. ແຕ່ວ່ານ້ອງສອນເພິ່ນວ່າຊິໄປສວນວ່າຊັ້ນເນາະ ໄປເບິ່ງອີ່ຫຍັງ ຕັດກ້ວຍໄມ້ໃຜວ່າຊັ້ນເນາະ. ສົງໄສມີວຽກທາງເຮືອນໃດເຮືອນໜຶ່ງໃນໝູ່ບ້ານນີ້ເນາະ ເຮືອນນ້ອງທອງໄມ້ບໍພີ່ນ້ອງ. ກຳລັງຄວັນກຸ້ມໆຢູ່ເນາະ ມີທັງແຂກຄົນເນາະ ມາເຕົ້າມາໂຮມ ສົງໄສມີລາຍການຈ້ຳພີ່ນ້ອງເນາະ. ອັນນີ້ແຕ່ແດດໃຫ້ຈົບເຈືອພີ່ນ້ອງເອີຍ. ອໍ ເອົານ້ອງຊາຍໄປຕັດກ້ວຍບໍ່? ເວລາເພິ່ນໄປວຽກໄປງານ ແລ່ນໜ້ອຍເລີຍພີ່ນ້ອງເອີຍ ປັບປັບປັບເລີຍ. ເສື້ອຜ້າໜ້າແພຕ້ອງເກັບລົງກ່ອນເດີນ້ອງເອີຍ ຈັກໜ່ອຍໝຸ່ນບໍ່ໄດ້ນີ້ ເພິ່ນເຮັດນີ້. ຕັດກ້ວຍໄມ້ໃຜ? ຮະ? ຕັດກ້ວຍ. ຕັດກ້ວຍໄມ້ໃຜ? ໃຫ້ສະເລີ. ຮະ? ສະເລີບັນສະກີ. ສະເລີບັນສະກີ. ຕັດຫຼາຍບໍ່? ຄັນໜຶ່ງ ລົດ ລົດຄັນໜຶ່ງນີ້ ຕັດແລ້ວກໍມາບໍ່? ປະມານຊົ່ວໂມງໜຶ່ງແຫຼະເນາະ. ຄື ເລີຍຫຼາຍໄປຈັກ. ໃຫ້ໄປນຳຢູ່ບໍ່? ຢ້ານຍາກຂັບລົດ. ຍາກຂັບລົດເດ້. ຍາກ. ໄປໆ ຟ້າວໄປຟ້າວມາພີ່ນ້ອງ ພໍດີມາເບິ່ງ ໄປກັນແລ້ວກັນພີ່ນ້ອງເນາະ. ເຮືອນທາງ ມາເບິ່ງທາງຊ່າງນຳແດ່ເນາະ. ໄປ ເອົາ ໄປເດີ. ຕັດກ້ວຍມາໃຫ້ບ້ານສະກີ ຕ້ອງໄປຖາມພໍ່ເພິ່ນພີ່ນ້ອງ ຈັ່ງຊິເຂົ້າໃຈເນາະ. ຖາມພໍ່ກໍຊິຮູ້ຢູ່ບໍ່ຈັກ ບໍ່ພໍ່? ນ້ອງສອນໄປຕັດກ້ວຍມາໃຫ້ໃຜເກາະ? ໄປຕັດກ້ວຍມາໃຫ້ໃຜ? ມາໃຫ້ໃຜ ມັນຢາກຂາຍ ມັນຢາກໄດ້ໝູ. ຮະ? ມັນຢາກໄດ້ໝູ. ຢາກໄດ້ໝູ. ໄດ້ໝູມາຫຍັງ? ມາເຮັດຮີດຢູ່ເຮືອນ. ເຮັດຮີດຢູ່ເຮືອນບ້ານທອງໄມ້ນີ້? ເອີ ເຮືອນເຮົາເອງນີ້. ເອົາ ເຮືອນເຈົ້າເອງນີ້? ອໍ ຢາກໄດ້ແສນໜຶ່ງສອງແສນ. ຢາກໄດ້ເງິນປະມານແສນໜຶ່ງສອງແສນ. ເອີ ຢາກໄດ້ຕົວໜຶ່ງໝູແຫຼະ. ອໍ ມາເຮັດຮີດ ແລ້ວເຮືອນຊະກ່ອນ ມັນຈະລວມຫາເງິນ ເອົາມາເງິນ. ແມ່ນຫຍັງເກາະ? ມັນໄປຕັດກ້ວຍເຂົາໄປນັ້ນ. ໄປຕັດກ້ວຍມາຂາຍ. ເພື່ອຢາກໄດ້ໝູມາຈ້ຳຮີດຢູ່ເຮືອນເຈົ້ານີ້ບໍ່? ເອີ. ຈ້ຳຮີດນີ້ໝົດເຮົາລົງແລ້ວ ພີ່ເປັນຫຍັງດອກ ເຮັດໂລດ. ອັນເຊີນເພິ່ນບໍ່ໄດ້ບໍ່? ເອີ ບອກເພິ່ນບໍ່ໄດ້ບໍ່? ບອກແລ້ວ. ເພາະວ່ານ້ອງເພິ່ນສ່ຳໃດສ່ຳໜຶ່ງ ພວກນ້ອງເພິ່ນບໍ່ຍອມບອກໄດ໋ພີ່ນ້ອງເນາະ. ມີແຕ່ໄປກໍໄປໂລດພີ່ນ້ອງ. ບາງເທື່ອບາງຢ່າງນ້ອງເພິ່ນກໍບໍ່ຍອມບອກທາງປ້າບຸນນຳເນາະ ທີມງານຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ ຢາກໄດ້ເງິນມາຈ້ຳຮີດ ຢາກໄດ້ໝູ ວ່າງ່າຍຊະເນາະ ເພື່ອແລ້ວເຮືອນແລ້ວຊານອີ່ຫຍັງຫັ້ນແຫຼະເນາະ. ເອີ ຍັງແລ້ວເຮືອນແລ້ວຊານນີ້ ຍັງຈະຫາເງິນ ໄດ້ໜ້ອຍດຽວກໍໄດ້ຊ້ຳ. ຄານີ້ ຄານີ້ໄກນະ ຕາມໂລມ 7-8 ແສນພຸ້ນແຫຼະ. ແພງອີ່ຫຼີໝູ. ໂອ້ຍ ເຮັດແຕ່ກີ້ແຕ່ກ່ອນ 2 ແສນກໍໄດ້ໃຫຍ່ໆ. ອັນນັ້ນແຫຼະ ມັນກໍມ້າງຜູ້ດຽວ. ຈຳຮີດທີ່ເຮົາຈະມ້າງຫຼັງຄາເຮືອນເຈົ້ານີ້ບໍ່? ໃນເຮືອນໃນຊານນີ້ບໍ່? ເອີ ນະ ມ້າງໝົດນີ້ ໝົດເຮົາລົງແລ້ວພີ້ດຽວນີ້. ເປັນຫຍັງ ມີແຮງ ເຮັດເຮືອນເຮັດຊານ ເຮັດໄຮ່ນະ. ນັ້ນແຫຼະ ໃຫ້ເຈັບໃຫ້ໄຂ້ ໃຫ້ດີມີແຮງ. ນີ້ແຫຼະດີແຫຼະ. ໂດຍ ໂດຍ. ໝົດແລ້ວ ເອົາລົງມາແລ້ວ. ບັດເຄື່ອງຂອງເດ້ ຈະເອົາລົງມາບໍ່ ຫຼືວ່າຂອງເຈົ້າ? ຍັງ. ໄປເກັບນະເດີ ເກັບໄວ້ລຸ່ມນີ້ກໍໄດ້. ເອີ. ຢ້ານວ່າເພິ່ນມ້າງເຮືອນແລ້ວກໍມັນຂີ້ຝຸ່ນຂີ້ເຟືອນ ແລ້ວມັນຕົກລົງມາໃສ່ເດີ. ເອີ. ຕົວໃດເອົາລົງມາກໍເອົາລົງມາໄວ້ຢູ່ລຸ່ມກ່ອນ. ມັນໄດ້ພໍ່? ເອົາລົງຄອງເຮືອນ ເອົາລົງມາ ລົງດຽວບໍ່ໄຫວ. ເອົາເບິ່ງ ຂຶ້ນໄປເບິ່ງກ່ອນໄປ ຂຶ້ນໄປເບິ່ງທາງເຮືອນກ່ອນໄປ. ດຽວນະ ບໍ່ຫຼາຍ. ລົງໝົດສະບາຍ ສະບາຍ ເຂົາຢູ່ເຮັດ ເຂົາຢູ່ມາເຮືອນຍາກ. ນີ້ຂອງເຮົາເອງ ນີ້ຂອງເຮົາເອງ ຂອງລູກໃພ້. ອໍ ນີ້ນະ ຊຸມນີ້ນະ ເປັນພູເຂົາພູຫຍັງ ຈະເອົາລົງບໍ່? ເອີ ບໍ່ ບໍ່ ເຂົາບໍ່ລົງກໍຢ່າ. ເພາະວ່າເຮົາມ້າງແຕ່ຫຼັງຄາເຮືອນເດ້. ຕົວນີ້ເຮົາຍັງບໍ່ໄດ້ມ້າງຕົວນີ້ນະ. ເອີ. ເອີ ເຮົາມ້າງຫຼັງຄາມຸງ ຕົວນີ້ເອົາໄວ້ກ່ອນນີ້ກໍໄດ້ ບໍ່ເປັນຫຍັງ. ເອີ. ເອີ ນີ້ມີແຕ່ເອົານີ້ ນີ້ເອົາຫຍັງມາໂຮມກັນໄວ້ຢູ່ນີ້. ເອີ. ແຕ່ອັນນີ້ເອົາແພຕັງນີ້ປົກໄວ້ ບໍ່ໃຫ້ຂີ້ຝຸ່ນມັນຖືກນະພໍ່ ກໍພໍ ບໍ່ຕ້ອງເອົາລົງກໍຢ່າ. ເອີ. ເພາະວ່າບອກກັບນ້ອງຊອນແລ້ວມື້ວານນີ້. ໄປລະ. ເອີ ເອົາອັນນີ້ ເພາະວ່ານີ້ຜ້າຕັງເຮົາຊື້ມາແລ້ວ ມີແຕ່ເອົາຫຍັງ ເອົາເສື້ອຜ້າເຈົ້າມາໂຮມກັນຢູ່ນີ້. ເອີ ເພາະນ້ອງຊອນຍັງເກັບລົງມາ. ມັນມາລະ. ນ້ອງຊອນກໍໄປຕັດກ້ວຍພີ່ນ້ອງ ເພື່ອວ່າຢາກໄດ້ເງິນມາຊື້ໝູຈຳຮີດນ້ອງ ເຮືອນນ້ອງເພິ່ນນີ້ແຫຼະເນາະ ຕາມຮີດຕາມຄອງຂອງເພິ່ນນັ້ນລະພີ່ນ້ອງເອີຍ. ເພາະວ່ານ້ອງເພິ່ນກະຝັນບໍ່ດີແດ່ວ່າຊັ້ນເນາະ. ເພິ່ນເລົ່າໃຫ້ເຈົ້າຟັງຢູ່ບໍ່? ເອີ. ວ່ານ້ອງສອນຝັນນະ ພໍ່ ນ້ອງສອນເລົ່າໃຫ້ເຈົ້າຟັງຢູ່ບໍ່ ວ່າລາວຝັນນະ ລາວນອນຝັນນະ? ເຮົາບໍ່ໄດ້ຝັນຫຍັງເຮົາ. ບໍ່ ລູກຊາຍເຈົ້າໃດ໋? ບໍ່ ມັນກໍບໍ່ໄດ້ຝັນຫຍັງເລີຍ. ສະແດງວ່າລາວບໍ່ໄດ້ບອກເຈົ້າເນາະ? ບໍ່ ມັນຝັນມັນບອກໂລດເຮົາ. ເພິ່ນບອກລູກມື້ວານນີ້ໃດ໋. ເອີ ບໍ່ ມັນ ເອີ ບໍ່ໄດ້ຝັນຫຍັງເລີຍ. ເຮົາກໍ ເຮົານີ້ກໍຄິດ ບໍ່ໄດ້ຝັນຫຍັງເລີຍ. ເຫັນປາກັບນ້ຳ ນ້ຳໃສ. ບັດປາຫຼາຍເດ້ຢູ່ນ້ຳ. ຢູ່ນ້ຳ ນ້ຳກໍໃສ ໂອ້ ວ່າງາມ. ດີແລ້ວ. ດີແລ້ວ ເຫັນນ້ຳໃສ ປາໃສເນາະ. ປາ ປາຫຼາຍອີ່ຫຼີ. ເພາະວ່າເຮືອນເຈົ້າກໍຈັກໜ້ອຍຊິໄດ້ສະອາດສະອ້າງແລ້ວ. ເອີ ພໍສ້າງມາກໍໃຫ້ເກັບສັງກະສີໄວ້ເປັນລະບຽບເນາະ. ເອີ ສ່ວນໄມ້ບາງອັນນີ້ມັນແຕກມັນຫັກນີ້ ຊອດໝົດແລ້ວ. ໄມ້ນີ້ກໍຊິປ່ຽນໃຫ້ໃໝ່ຕົວນີ້. ເອີ. ຕົວໃດມັນ ຫັກໝົດແລ້ວ ຕົວໃດມັນຫັກນີ້ລູກຊິປ່ຽນໃຫ້ໃໝ່. ຕົວໃດມັນຍັງດີກໍປະໄວ້. ເອົາມຸງຫຼັງຄາໃສ່ເນາະ. ໂດຍ. ມີແຕ່ຫາເກັບຕົວນີ້ມາໃສ່ກ່ອນສະເພາະ. ເອີ ໄດ້ແຫຼະ. ເກັບໂຕຂ້າງນອກນີ້ ນີ້ເສື້ອເຈົ້ານະພໍ່. ໄດ້. ເອົາມາເກັບໂຮມກັນຢູ່ນີ້ ແລ້ວກະ ໂອ້ຍ ເອົາລົງແລ້ວ. ເອີ ເອົາລົງ ເສື້ອຜ້ານະລົງເນາະ ເສື້ອຜ້າໜ້າແພນະເອົາລົງກ່ອນ. ໄດ້ຊະ ຂອງລູກໃພ້ ຂອງລູກໃພ້ບໍ່ເຂົ້ານີ້? ເອີ ຂອງມັນນະ ມັນເຮັດຜູ້ດຽວໄດ້ເຮັດນີ້ເດ້. ພຸ້ນຢູ່ພູພຸ້ນ. ລູກໃພ້ໃສ? ລູກໃພ້ທາງໃດ? ລູກໃພ້ນາງອ່ອນນີ້ເດ້. ເຂົ້າມັນແຫຼະ ມັນກໍນີ້ແຫຼະ. ເຮົາກໍບໍ່ໄດ້ກິນ ບໍ່ໄດ້ກິນຊ້ຳ. ມັນຫຼາຍລູກຫຼາຍຄົນ. ຂອງເຮົາກໍມີໝົດ. ເອີ ເອົາໃຫ້ ເອີ ພັບໄປບ່ອນດຽວ ແລ້ວກໍເສື່ອຈະນອນຫັ້ນເດີພໍ່ເດີ. ເອີ ເອີ. ອັນຢ້ານຂີ້ຝຸ່ນມັນຖືກເດ້. ເຮົາກໍເອົາແຜ່ນຕັງປິດໄວ້. ໂອ້ ຊິໄປຂົນຂຶ້ນຂົນລົງນີ້ ເພາະວ່າເຮົາບໍ່ໄດ້ປ່ຽນແປ້ນເດ້ ແປ້ນຍັງດີຢູ່. ເຮົາປ່ຽນແຕ່ຫຼັງຄາຊື່ໆ ເພາະ ພຸ້ນໆ ເອົາຜ້າຫົ່ມມາກ່ອນເພາະ ຜ້າຫົ່ມເຈົ້ານະ. ຜ້າຫົ່ມກັບເສື່ອໝອນເຈົ້າມາພີ້. ບ່າວຊອຍກໍດີໃຈແລ້ວດຽວນີ້ ໂອ້ຍ ນ້ອງຊ່ອຍກັນ. ໂດຍ ເຮືອນຊານ ໂອ້ຍ ດີແລ້ວ ດີແລ້ວ. ປຶບ ໄປ ຂົນເທື່ອໜ້ອຍໄປ ໜັກຫຼາຍກໍໄດ້. ນີ້ໃຫ້ເຍົາໄວ້ທັງດິນມັນສະບາຍ. ບໍ່ໄດ້ ຈະເອົາລົງກໍໄດ້ ບາດນີ້ ເອົາລົງແລ້ວ ບາດໄອ້ ເພິ່ນແລ້ວກ່ອນນີ້ ບາດນ້ອງສອນເຮັດເຮືອນຄົວຢູ່ລຸ່ມກ່ອນ ເຮັດບ່ອນດັງຟືນດັງໄຟຢູ່ລຸ່ມ ຈັ່ງເອົາໄປລົງໄວ້ກໍໄດ້. ບໍ່ ເອົາລົງຕາລາງໄປເລີຍນະ ບໍ່ໄດ້ໄວ້ຢູ່ເຮືອນຄົວ. ບໍ່ ໄວ້ຕາລາງພຸ້ນ. ຍົກເດັກນ້ອຍກ່ອນ ໃຫ້ມັນຫາມລົງ ຢ້ານລົງຕາລາງເລີຍ. ຍັງໄວ້ລົງຕາລາງເລີຍ ຢ້ານໝູໝາເລຍເດ້ນີ້ ບໍ່ມີ. ໂອ້ຍ. ໂອ້ ອັນນີ້ເອົາລົງໄປແລ້ວເນາະ ບ່ອນນີ້ເນາະ. ເອີ ລົງມາແລ້ວ ລົງຢູ່ລຸ່ມພຸ້ນ. ເອີ ພຸ້ນຢູ່ກົກໝາກມ່ວງຫັ້ນ ເອົາໄວ້ຫັ້ນແຫຼະ ໃຫ້ມັນຢູ່ໃນກົກໝາກມ່ວງຫັ້ນແຫຼະ. ໃຫ້ເພິ່ນຢູ່ ເຮືອນກໍຢາກມ້າງແລ້ວ ໃຫ້ເພິ່ນຢູ່ຫັ້ນກ່ອນ. ເອີ ແຕ່ເຮືອນຂຶ້ນອີກ. ເຄື່ອງຈຸງຂອງນ້ອງສອນ ພີ່ນ້ອງ ເກັບກັນໄປເບິດລະ. ປິດໄວ້ບາດນີ້ ພໍປິດໄວ້ ເອີ ປິດໄວ້ສ່ຳນີ້ກໍພໍແລ້ວ. ໝອນມັນຖືກເສື້ອຜ້າເຈົ້າກໍພໍໄດ້ແລ້ວ ສ່ຳນີ້ກໍໄດ້. ພໍ່ ເຮົາຂໍອະນຸຍາດຖາມເຈົ້າແດ່. ໂດຍ. ຕັ້ງແຕ່ ເຮົາຂໍອະນຸຍາດຖາມເຈົ້າເດີ ຕັ້ງແຕ່ນ້ອງສອນຍັງນ້ອຍ 3 ປີເນາະ. ເອີ 3 ປີ. ແມ່ລາວເສຍໄປນະ ເຈົ້າເຄີຍຝັນເຫັນເມຍເຈົ້າຢູ່ບໍ່? ເຄີຍຝັນເຫັນຢູ່ບໍ່? ເຫັນຢູ່ ຝັນຢູ່ ແຕ່ເທື່ອໜຶ່ງຫາຝັນ. ເອີ ຕັ້ງແຕ່ເສຍມາຝັນເທື່ອດຽວໜຶ່ງບໍ່? ເອີ ເທື່ອໜຶ່ງ ແຕ່ວ່າຕາຍ ເຫັນມັນແບກຜືນ ມັນເຮົາຖາມ ມຶງໄປໃສ? ບໍ່ ເຮົາຢາກເມືອເຮືອນ. ດຽວ ແລ້ວເຮົາກໍຕື່ນນອນ. ຕື່ນນອນເລີຍ ຢາກເມືອ. ບັດນີ້ເຮົາເອົາໄກ່ຕົວໜຶ່ງ ເຮົາບະ ບະເທົ່າດຽວນີ້ເລີຍ ບໍ່ເຫັນເລີຍ ມັນຝັນ ບໍ່ໄດ້ຝັນເລີຍ. ໂອ້. ເທົ່ານັ້ນ ເທົ່ານັ້ນແຫຼະ. ໂດຍ ໂດຍ ເອີ ນີ້ແຫຼະເນາະ ເພິ່ນກໍໄປຢູ່ຂອງໂລກ ໂລກຂອງໂລກ ໄປຢູ່ໂລກຂອງເພິ່ນແຫຼະເນາະ. ເອີ ເພິ່ນກໍໄປສະບາຍແລ້ວ ໄປສະບາຍແລ້ວ. ເອີ ມີໂອ້ ມີເຮົາຖາມເຮົາແລ້ວ ເຮົາຖາມມັນກ່ອນ. ແບບຄື ຖາມໄປໃສນີ້ ວ່າມັນຍັງເມືອເຮືອນ. ເອີ ຕື່ນນອນເລີຍ. ອ່ະ ໄດ້ລະ ສ່ຳນີ້ກ່ອນເນາະພໍ່ເນາະ. ເອີ ໄດ້ລະ ດີແລ້ວ ມັນໄປສະບາຍລະ. ອັນນີ້ກໍ ໂອ້ ພີ່ນ້ອງເອີຍ ພີ່ ໂອ້ຍ ມັນເປັນຕາ ເອົາ ອັນນີ້ຈັ່ງວ່າກັນຫຼັງພີ່ນ້ອງເນາະ. ເອີ ສ່ວນເລື່ອງຜ້ານີ້ກະ ເພາະວ່າງົບປະມານເຮົາກໍຍັງບໍ່ມີເນາະ ຕ້ອງກໍຄ່ອຍເປັນຄ່ອຍໄປ. ເອົາໂຕຫຼັງຄາໂຕສຳຄັນກ່ອນ. ໂດຍ. ໂຕມັນ ໝວຍມັນຮົ່ວລົງມາໃສ່ຫົວໃສ່ຫາງເຮົານີ້ແຫຼະເນາະ. ໂດຍ. ເພາະວ່າມັນເປັນຍາມຝົນ ແຕ່ວ່າມື້ນີ້ມັນກໍຄັກ ເພິ່ນແດດໃຫ້ຈຸບເຈືອມື້ນີ້ເນາະ. ໂດຍ. ເອີ ມັນແດດໃຫ້ເຮົາຄັກຢູ່ພີ່ນ້ອງ ນີ້ກໍໄດ້. ເອົາ ໂລ່ງໂຈ້ງບາດນີ້ພີ່ນ້ອງເອີຍ. ເວລານີ້ກໍກວ້າງພໍສົມຄວນຢູ່ພີ່ນ້ອງເນາະ ແຕ່ວ່າເຮັດຄັກໆເນາະ. ທາງເຮືອນບ່າວທອງໄມ້ເພິ່ນກໍຈ້ຳຮີດບໍ່? ເຂົາເຍົາ ເຍົາບໍ່? ຫຼານໄຂ່ ຫຼານໄຂ່ ນັ້ນນະ ລູກຍັງເມືອບ້ານ ເມືອຫຼັງຄືຫຼັງ. ເພິ່ນໄຂ້ແລ້ວກໍເຍົາເນາະ. ເອີ ໄຂ້ເຍົາ. ເຍົາກັບຈ້ຳນີ້ຕ່າງກັນເນາະ. ຕ່າງກັນ ເຍົາ ເຂົານັ້ນເຍົາຮັບໂຊກນະ. ເຂົາເກີດມາໃໝ່ ເຂົາເປັນຫຍັງ ເຂົາຮັບໂຊກ. ເຂົາຮັບໂຊກ ເຂົາເຍົາ. ເຂົາເຮັດຮີດ. ໄປ ພາເຮົາໄປເບິ່ງບ່ອນເຈົ້າອັນເຊີນຜີສາງນາງໄມ້ ເອົາລົງໄປເບິ່ງແດ່ ເບິ່ງຫາ ໄວ້ຢູ່ໃສ ໄວ້ໃຫ້ເພິ່ນຕາກແດດໄດ໋. ບໍ່ ບໍ່ຮົ່ມນະ. ເອີ ຢູ່ກົກໝູ່ ແຫຼະ ຕາກລົງຕາກແດດເພິ່ນຮ້າຍໄດ໋ເນາະ. ກັບອັນນີ້ແຫຼະພີ່ນ້ອງ ບ່ອນຄັນໄດລົງນະບໍ່ມີອັນນີ້ເນາະ. ກໍເບິ່ງ ກໍຊິເບິ່ງງົບປະມານ ຖ້າວ່າມັນເຫຼືອກໍຊິຖາມຊ່າງເບິ່ງເນາະ. ຄັນໄດກໍຕ້ອງຊື້ໄມ້ໜ້າ 15 ເນາະ ໜ້າ 15 ຈັກ ໂອ້ 3 ເຊັນກໍໄດ້ພີ່ນ້ອງເອີຍເນາະ. ເອົາໄວ້ຢູ່ບ່ອນຮົ່ມ. ເອົາໄວ້ນີ້ແຫຼະ. ເອີ ເດັກນ້ອຍກໍບໍ່ຕີງບໍ່ໄດ້ແລ້ວບັດນີ້. ຜູ້ໃດໃກ້ບໍ່ໄດ້ບໍ່? ບໍ່ ຈັບບໍ່ໄດ້ ຈັບກໍບໍ່ໄດ້ແລ້ວບັດນີ້. ໂອ້ ມັນມີບົ້ງເດ້ພໍ່ ບົ້ງເນາະ. ບົ້ງນ້ອຍ. ມັດໄວ້ນີ້ເນາະ. ບອກເພິ່ນວ່າຢູ່ນີ້ກ່ອນເນາະ. ເອີ ເຮືອນບາງຊານ ບໍ່ໃຫ້ທ້ວງບໍ່ໃຫ້ຕື່ນເນາະ. ໃຫ້ຢູ່ດີມີແຮງ. ຢ້ານມັນຕື່ນມັນເຕັ້ນ. ເອົາ ພີ່ນ້ອງ ມີແຕ່ປະມານນີ້ແຫຼະ ລໍຖ້າຊ່າງມາກ່ອນ. ແຕ່ເຊົ້າພີ່ນ້ອງ ແດດແຕ່ເຊົ້າອີ່ຫຼີເນາະ. ແດດເລີຍ 6 ໂມງເຄິ່ງພີ່ນ້ອງ ແດດອີ່ຫຼີຫຼໍເລີຍ. ແດດແລ້ວມື້ນີ້. ແດດຄັກແລ້ວ ຊິວ່າຊິມ້າງຫຼັງຄາເດ້ ມ້າງຫຼັງຄາໃຫ້ແລ້ວເພິ່ນແດດໃຫ້. ເອົາ ຊະ ໂອເຄ ພີ່ນ້ອງເອີຍ ລໍຖ້າຊ່າງກ່ອນຈັກໜ້ອຍເນາະ ດຽວຈັ່ງວ່າກັນອີກ EP ໜ້າ ພີ່ນ້ອງເອີຍເນາະ. EP ນີ້ກະມາຖ່າຍທຳໃຫ້ພີ່ນ້ອງໄດ້ຮັບຊົມຊ່ວງເຄຍພື້ນທີ່ລໍຖ້າເນາະ ແລ້ວກະທາງສອນກໍຟ້າວໄປໄຮ່ໄປສວນ ພີ່ນ້ອງ ຟ້າວສວນໝ່ອງລາວເຄີຍໄປພຸ້ນລະວະ. ເອີ ເຄີຍໄປຢູ່. ນ້ອງສອນ ສວນກ້ວຍເຈົ້າມີສວນດຽວລະວະເນາະ? ສວນດຽວຢູ່ພຸ້ນ ຢູ່ໃກ້ໆຫັ້ນໃດ໋. ໝົດກ້ວຍສຸກໝົດ. ຫຼາຍໆກ້ວຍ. ໄປຊະ ໂອເຄລະເນາະ. ດຽວຈັ່ງວ່າກັນເນາະພໍ່ເນາະ. ໂດຍ ເອົາ ສະບາຍດີ ສະບາຍດີ. ສະບາຍດີ. ຮຽບຮ້ອຍພີ່ນ້ອງເອີຍເນາະ ນີ້ແຕ່ລໍຊ່າງ ຕ້ອງລໍຊ່າງມາ. ຊ່າງເພິ່ນລົງມືເນາະ ບໍ່ຍາກດອກ ເຮົາຈ້າງເພິ່ນລະພີ່ນ້ອງເອີຍເນາະ. ເພິ່ນກະເຕັມທີ່ຢູ່ ຊ່າງເພິ່ນກະໄດ້ພີ່ນ້ອງເອີຍເນາະ. ລະອຽດຈິບເລີຍພີ່ນ້ອງເອີຍ ຊ່າງເພິ່ນກະໄດ້ ວັດແທກແມັກກາເລວານນີ້ເກືອບເປະເລີຍ ໄປບອກກັບປະມານ 50 ກວ່າກາເລ ແມ່ນອີ່ຫຼີພີ່ນ້ອງເອີຍເນາະ 50 ແມັດເນາະ 54 ແມັດພີ່ນ້ອງເອີຍເນາະ. ຊື້ມາກໍຕົກຢູ່ 7,500 ວານກັບພີ່ນ້ອງເນາະ. ໄປຊະ ໂອເຄ ພີ່ນ້ອງ ບຸນກໍຈະໄດ້ຂໍອະນຸຍາດຈົບຄລິບພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນ ຂອບມຸກຂອບໃຈ ຂອໃຫ້ພີ່ນ້ອງ FC ເບິດທຸກທ່ານທີ່ເຂົ້າມາຮັບມາຊົມ ເປັນກຳລັງໃຈກັບບ່າວບຸນສາລະວັນຕະຫຼອດມາ ແລ້ວກໍທີມງານທັງໝົດສູ່ຜູ້ສູ່ຄົນເນາະ. ພົບພໍ້ກັນ EP ໜ້າພີ່ນ້ອງ ການມ້າງເຮືອນມ້າງຊານຂອງນ້ອງສອນເນາະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ EP ນີ້ເນາະ. ສະບາຍດີຕອນເຊົ້າໆ ພີ່ນ້ອງເອີຍ.